ສະບາຍດີເພື່ອນໆເນາະ, ຕອນນີ້ພວກເຮົາກໍຢູ່ທີ່ບ້ານລະຄຶມເນາະ, ກໍຖືວ່າເດີນທາງໃຊ້ເວລາຢູ່ 30 ນາທີ ອອກຈາກເມືອງເຊໂປນ ແຂວງສະຫວັນນະເຂດພວກເຮົາ. ແລ້ວຕອນນີ້ພວກເຮົາກໍຮອດບ້ານລະຄຶມເປັນທີ່ຮຽບຮ້ອຍແລ້ວເພື່ອນໆເນາະ. ແລະພວກເຮົາຊິພາເພື່ອນໆເລາະເບິ່ງພາບບັນຍາກາດເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນບ້ານລະຄຶມພວກເຮົາເອງເນາະ ວ່າເປັນແນວໃດ. ສ່ວນເຮືອນຊາວບ້ານລະຄຶມກໍຈະເປັນເຮືອນຊົງໄມ້ ເປັນເຮືອນລັກສະນະໂບຮານ. ສ່ວນປະຊາກອນ ຫຼືວ່າປະຊາຊົນສ່ວນໃຫຍ່ກໍຈະປະກອບອາຊີບເຮັດໄຮ່ເຮັດນາ, ມີເຄື່ອງຫັດຖະກຳຈຳນວນໜຶ່ງເນາະ ຖັກທໍ, ແຕ່ສ່ວນໃຫຍ່ແມ່ນປະກອບເຮັດຮົ້ວ ເຮັດສວນ ເຮັດໄຮ່ເນາະ. ຕອນນີ້ພວກເຮົາກໍມາເບິ່ງກຸ່ມໂພຊະນາການ ເພິ່ນກຳລັງແຕ່ງກິນເນາະ, ກະກຽມ ກະຖືກຄວັນໄຟໄຫງງ່ອມ ພີ່ນ້ອງເອີຍ. ກໍຈະເຫັນພໍ່ແມ່ພີ່ນ້ອງຜູ້ທີ່ຖືພາ ແລ້ວກະມີລູກນ້ອຍອາຍຸບໍ່ເກີນ 2 ປີມາລໍເນາະ. ຕອນນີ້ພວກເຮົາກໍຊິພາເພື່ອນໆໄປເລາະເບິ່ງວິຖີຊີວິດຂອງຊາວບ້ານລະຄຶມ. ຕອນເຊົ້າມາກໍຊິເຫັນເພິ່ນເນາະ ຕຳເຂົ້າ ຟັດເຂົ້າເນາະ, ກໍຊ່ວງນີ້ກໍເປັນເວລາ. ຕອນນີ້ກໍກັບມາເບິ່ງເພິ່ນແຕ່ງກິນນີ້ ພີ່ນ້ອງເອີຍ, ກໍໄຫງງ່ອມເນາະ, ຄວັນໄຟໄຫງງ່ອມ. ຖືວ່ານຳໜ້າພາທາງມານີ້ກະແມ່ນລັດສະໝີເນາະ, ເພິ່ນຈະນຳພາພໍ່ແມ່ພີ່ນ້ອງ ໂອ້ ເປັນຕາແຊບເນາະ ເຮັດສູດອາຫານແຊບໆສູ່ພີ່ນ້ອງຟັງເນາະ. ຕອນນີ້ກຳລັງຂົ້ວໄກ່ເນາະ, ຫອມພີ່ນ້ອງເອີຍ, ກິນເປັນຕາແຊບ. ແອັດກໍເລີ່ມຫິວເຂົ້າລະເນາະ, ກໍມາເບິ່ງອີກເນາະ ອີກໂຊນໜຶ່ງຂອງບ້ານລະຄຶມຂອງເຮົານີ້ກໍໄດ້. ກໍຈະເຫັນເນາະ ເຮືອນຊານບ້ານຊ່ອງເພິ່ນກະເປັນເຮືອນໄມ້ ແຕ່ສ່ວນໃຫຍ່ເພິ່ນເຮັດຄອກສັດໃສ່ກອງຕະຫຼາງນັ້ນນີ້ເນາະ. ຕອນນີ້ພວກເຮົາກໍມາລົມກັບອາຈວຍເພິ່ນເນາະ ຢູ່ໃນບ້ານລະຄຶມເຮົານີ້ແຫຼະ. ເພິ່ນກໍຈົ່ມກໍວ່າທາງຍາກຫຼາຍພີ່ນ້ອງເອີຍ ເພິ່ນວ່າ ໜາວເນາະ, ຊີວິດກໍຕິດພັນກັບທຳມະຊາດແບບລັກສະນະແບບນີ້ ເພິ່ນວ່າເນາະ. ຕື່ນເຊົ້າມາກໍຜິງໄຟເນາະ, ຈີ່ມັນ ເຜົາມັນ ກໍເປັນລັກສະນະແບບນັ້ນເນາະ, ຕິດພັນກັບທຳມະຊາດ. ອ້າວ ຕອນນີ້ພວກເຮົາກໍກັບມາເບິ່ງອາຫານທີ່ພວກເຮົາແຕ່ງກຳລັງຮ້ອນໆ ພີ່ນ້ອງ, ເບິ່ງແລ້ວກໍນ້ຳລາຍອື່ນອອກໆ. ຕອນນີ້ມາເບິ່ງຂຸດຄົວເບິ່ງໜ້ອຍໜຶ່ງ. ໂອ້ ເປັນຕາແຊບ. ເອົາ ຕັກໃສ່ກະບາດພີ່ນ້ອງ. ເອົາ ກ່ອນຜູ້ໃຫຍ່ຊິກິນ ເດັກນ້ອຍກະກິນສາກ່ອນພີ່ນ້ອງເອີຍ. ພຸ້ນນະ ລີລາກິນນີ້ກະບໍ່ທຳມະດາພີ່ນ້ອງເອີຍ, ຖືວ່າກິນອະລ່ອຍແທ້ໆ. ເບິ່ງເພິ່ນກິນເປັນຕາແຊບຕານົວພີ່ນ້ອງເອີຍ. ພຸ້ນນະ ອັນນີ້ກໍນ້ຳລາຍຍ້ອຍ ນ້ຳລາຍໄຫຼພຸ້ນນະ. ເອົາ ແອັດກໍເລີ່ມຫິວ ຊິຂໍຕັກຊີມເບິ່ງຈັກຖ້ວຍໜ້ອຍໜຶ່ງເບິ່ງກ່ອນເນາະ. ຊີມມັນກໍແຊບຢູ່ເດ້ພີ່ນ້ອງເອີຍ, ອະລ່ອຍດີ ແຊບດີ.